ນີ້ເນາະທຸກຄົນເນາະ ອັນນີ້ນີ້ກໍມາ ນ້ຳຫຍັງຈັກແພັກ? ນ້ຳໂຕນີ້ເອົາມາບໍ່ໄດ້ຈົດຕິ ນ້ຳໂຕນີ້ ບໍ່ໄດ້ຈົດ 15 ແພັກ ເຫຼືອສ່ຳຫັ້ນ ເບິ່ງດູ 15 ແພັກ ເບິ່ງໂອຕາເຫຼືອຈັກກະທະ ມື້ນັ້ນຫັ້ນເບຍສອງແກັດ ເບຍສອງແກັດກໍບໍ່ໄດ້ຈົດ ຄັນເຫຼືອແລ້ວເອົາກັບແລ້ວກໍແລ້ວ ແມ່ນບໍ່? ບໍ່ໄດ້ຈົດ. ອໍ ຂອງເຮົາວັນນີ້ ກິນແຮງນີ້ໝາຍເຖິງປາແດກຫວາ? ກຸ້ງນີ້ຊິເປັນປາແດກແລ້ວເດນີ້ ກຸ້ງແດກຫວາ? ແດກ ຕິໂດ ອ້າ ໄປກອກນ້ຳ ບໍ່ໃຊ່ລະກິດ ບໍລິການ ເອົາໄວ້ປີໜ້າເດ້ ເຂົາໃຫ້ຊື້ໃໝ່ ຊື້ສອງສາມລ້ານ ບໍ່ຮອດສຳລັບ ຕັດພາບ ສະບາຍດີທຸກຄົນ ສະບາຍດີຕອນແລງເດີ. ມື້ນີ້ນີ້ກະພາກັນມາໄລ່ເຄື່ອງເນາະທຸກຄົນເນາະ ໄລ່ໜີ້ໄລ່ສິນທີ່ເອົາເຂົ້າຮ້ານເນາະ ບໍ່ໄດ້ຈົດເລີຍ. ວັນນີ້ນີ້ກະມາຮ້ານລະທຸກຄົນ ມາຮ້ານລະກະມາໄລ່ທັງໝົດ. ອັນນີ້ເຄື່ອງຮ້ານຕົວເອງເນາະທຸກຄົນ ຈອກສອງຖົງໝົດຈັກອັນ? ຈອກຫັ້ນໝົດເລີຍຫວາ? ໝົດ ຈອກໝົດເນາະ ຈອກຫັ້ນ. ຕົວນີ້ຄືມາໄລ່ເຄື່ອງທັງໝົດທຸກຄົນເຫັນບໍ່? ອັນນີ້ເປັນເຄື່ອງຢູ່ຮ້ານທີ່ເຮົາຂົນມາ ແລ້ວກະກະຢູ່ແລ້ວວ່າຄັນເຫຼືອແລ້ວຊິເອົາໄປຂາຍຢູ່ຮ້ານຕໍ່ເນາະ. ນ້ຳປາກະຍັງບໍ່ໄດ້ຫຼາຍເນາະທຸກຄົນ ເພື່ອນເນາະ. ອັນນີ້ຄືເຄື່ອງທີ່ເຮົາຊິເອົາໄປກັບໄປເຮືອນໄປຂາຍຢູ່ຮ້ານຄືນເນາະທຸກຄົນເນາະ. ມື້ແລງເຮົາກໍເຮັດບັດດຽວ ມື້ແລງເຮົາກໍຄົນບັດດຽວ. ຮະ? ມື້ແລງເຮົາຄົນບັດດຽວ. ໄອ້ມີວຽກບໍ່ມື້ແລງນີ້? ໂດຍ ມີວຽກໄປ ໄປດອງເນາະ. ບໍ່ແມ່ນ ນີ້ເນາະທຸກຄົນເນາະ ອັນນີ້ນີ້ກໍມາ ນ້ຳຫຍັງຈັກແພັກ? ນ້ຳໂຕນີ້ເອົາມາບໍ່ໄດ້ຈົດຕິ ນ້ຳໂຕນີ້ ບໍ່ໄດ້ຈົດ 15 ແພັກ ເຫຼືອສ່ຳຫັ້ນແຫຼະ ເບິ່ງດູ 15 ແພັກ ເບິ່ງໂອຕາເຫຼືອຈັກກະທະ ມື້ນັ້ນຫັ້ນເບຍສອງແກັດ ເບຍສອງແກັດກໍບໍ່ໄດ້ຈົດ ຄັນເຫຼືອແລ້ວເອົາກັບແລ້ວກໍແລ້ວ ແມ່ນບໍ່? ບໍ່ໄດ້ຈົດ ຄັນວ່າເຫຼືອແລ້ວເອົາກັບ ອັນນັ້ນມັນລຸເບິດ ມັນຍັງເຫຼືອນະ ເຫຼືອຢູ່ໃນອັນນັ້ນອີກເດ້ ຢູ່ໃນຕູ້ອີກເດ້ ແກັດ ໃນຕູ້ເຮົາຍັງບໍ່ໄດ້ນັບໃສ່ ນັບເຈົ້ານີ້ ຊີອິ້ວນ້ຳປາມື້ນັ້ນເອົາມາເຮົາເດີ ຍັງບໍ່ໄດ້ນີ້ຕິບໍ ບໍ່ຂຽນຈຳນວນໄດ້ວ່າເອົາມາຈັກອັນ ຈັກອັນ ໃສ ຊີອິ້ວນ້ຳປານີ້ ອັນແນວລະອັນ ຄັນຂ້ອຍເວົ້າຊີ້ນະ ແຕ່ໂຕຂອງຕົ້ນຕານເອົາມາ ສູເຈົ້າຂຽນລະຫວາ? ສາມແພັກ ຂ້ອຍບອກແມ່ຈັນຂຽນລະກໍ ຢູ່ນີ້ເດ້ ນ້ຳນ້ອຍຫັ້ນນະ ຢູ່ນີ້ເດ້ ສົ້ມໝາກເລັ່ນສາມອັນ 60 ພັນ ຈົດລະຫວາມື້ນັ້ນນະ? ນ້ຳປາສາມ ບໍ ມື້ຕົ້ນຕານໄປເອົາຈົດລະ? ບໍ່ຮູ້ ເບິ່ງແມ່ ຂ້ອຍບອກ ເອົ້າ ມື້ນັ້ນນະ ບໍ່ ມື້ນັ້ນ ນ້ຳປາກັບຊອດນະ ຫັ້ນແຫຼະ ມັນເຫຼືອຈັກອັນກໍເອົາກັບ ມື້ນັ້ນເອົາມາແນວລະຫ້າຫວາ ເອີ ນ້ຳປາຫ້າກັບອັນນັ້ນຊອດສີ່ຫວາ ບໍ່ໄດ້ຈົດຊ້ຳບໍມື້ນັ້ນ ເບິ່ງດູ ຄັນວ່ານັ້ນກໍລະ ອັນນ້ຳປານີ້ກໍເອົາອອກ ເຫຼືອໝົດ ເຫຼືອໝົດ ມີຊອດ ເອົານ້ຳປາເອົາອອກອັນໜຶ່ງ ປາຍັງຫ້າອັນ ຫ້າຫວານ້ຳປາ ເອີ ຊອດຍັງສອງ ເອີ ສະແດງວ່າມີແຕ່ຊອດຫັ້ນເອົາໄປສອງອັນ ຊອດຫອຍນີ້ໃສ່ຕຸກດຽວຍັງຕຸກໜຶ່ງ ຊອດຫອຍນີ້ 27 ນ້ຳຕານ ນ້ຳຕານມັນເອົາໄປເຮັດນ້ຳ ເອົາໄປເຮັດອັນເດີ ນ້ຳຕານມັນນັ້ນສີ່ຖົງ ເອົາໄປເຮັດນ້ຳ ເຮັດນ້ຳຂາຍຫັ້ນນະ ເອົາບໍ່ໄດ້ຂາຍຫັ້ນນະ. 4 ຄູນ 20 ໂມ ຫຼາຍກວ່າຫັ້ນເດ້ໂອ ເບິ່ງຂ້ອຍເປັນຄົນຈົດນະ ນ້ຳຕານນະ ໂອ້ຍ ຢູ່ພີ້ໄດ້ເດ້ ຢ່າຟ້າວແມ່ ຂະໜໍຖົງໃຫຍ່ສອງຖົງ 42 ມັນ 40 ມັນໄລ່ເລີຍທຸກຄົນ ວັນນີ້ເຄື່ອງເບິ່ງ ລາຍການເຕັມໜ້າເຈ້ຍ ຟ້າໄທ ແປ້ງນົວໃຫຍ່ 70 ແປ້ງນົວ ຢ່າມັນ ກະປິນ້ອຍ ຕົນລະ ຊິເລີກຮ້ານລະ ຮ້ານນັ້ນກໍປິດລະ ຮ້ານນັ້ນກໍໄດ້. ໂຕໃດທີ່ບໍ່ຈົດລະສະແດງວ່າເຮົາບໍ່ອັນນັ້ນ ເບຍ ບໍ່ ອັນໃດບໍ່ຈົດ ອັນໃດທີ່ວ່າບໍ່ເອົາລາຄາຖິ້ມໂລດ. ເອີ ຂ້ອຍບໍ່ຈົດລາຄາເສີບ ສະແດງວ່າບໍ່ໄດ້ໃຊ້ ເບຍປອງ ເບຍປອງນ້ອຍນີ້ສອງແກັດ ເອົາມາງວດແລກ ງວດແລກສອງແກັດ ແກັດໜຶ່ງເທົ່າໃດກໍເຮົາວ່າເມື່ອກີ້ 200,000 295,000. ເອີຍ 590,000 ເບຍປອງຍາວເທົ່າໃດກໍ 400,000 ເທົ່າໃດກໍໂຕຍ 430,000 430,000 860,000 ນ້ຳດື່ມກາງເອົາມາຫ້າ ງວດແລກນະ ຍັງສອງ ບໍ່. ງວດແລກຫັ້ນແມ່ນໝົດ ແຕ່ທີ່ເຫຼືອແມ່ນງວດສຸດທ້າຍ. ຊື້ໃໝ່ ຕົວທີ່ເຫຼືອ ຕົວຊິປາຍແພັກຊື້ໃໝ່. ຊື້ໃໝ່ ຊື້ໃໝ່ເບິດ. ນ້ຳດື່ມກາງເຮົາເດີ. ກາງເນາະ. ເອົາເບຍ ເບິ່ງເຄື່ອງຮ້ານທຸກຄົນ ເອົາມາອັນນີ້ກະຄືວ່າຢາກເຫຼືອ. ເອົາ ມັນຍັງເຫຼືອຢູ່ພີ້ເດ້ນີ້ ຢູ່ພີ້ເດ້. ຂອງໄອຈີບໍ່ໄດ້ຈົດຊະນີ ຂອງໄອຈີບໍ່ໄດ້ຈົດຊະນີ ຈົດໃສ່ຕ່າງຫາກ. ອັນທີ່ຈິງເຝີນະ ມື້ນີ້ນະ ຊວນກັນໄປຫັ້ນ ແລ້ວໄປເຮັດເຝີກິນຈິງຈັກແລ້ວຕອນແລງນີ້. ກະດີ. ແທ້ ບໍ່ໄດ້ເຮັດຫຍັງກິນຍາກ ກະໄປເຮັດ ພາກັນເຮັດເຝີກິນຢູ່ຫັ້ນລະກະແລ້ວ. ເອົາຄ່ານ້ຳດື່ມກາງນີ້ ເອົາທໍ່ທຶນເດີ. ນ້ຳດື່ມກາງມີ 40 40 ຄູນ 5 200,000 ຍັງບໍ່ໄດ້ກຳໄລ ອັນນີ້ເອົາທຶນ ທໍ່ທຶນ. ນ້ຳດື່ມໃຫຍ່ເຮົາເດີ ນ້ຳດື່ມໃຫຍ່ນີ້ກະ ນ້ຳດື່ມໃຫຍ່ນີ້ຊື້ມາປະມານ 30 16 ປະມານ ຮູ້ສຶກວ່າລາຄາເທົ່າກັນນີ້ແຫຼະ ດື່ມໃຫຍ່ກັບນ້ຳດື່ມ. ສ່ຳກັນກໍ 40 ຄູນ 4 160,000. ຍັງສອງແພັກ. ອັນເດີ ນ້ຳດື່ມ ນ້ຳດື່ມໃຫຍ່ຍັງສອງແພັກ. ສອງແພັກກັບສີ່ອັນ ສີ່ຂວດ. ແມ່ນຫວາ? ໄລ່ອອກເດີ ຟ້າວກ່ອນເນາະ ອັນນີ້ຄ່ານີ້ ຢູ່ໃນອັນນັ້ນບໍ່ມີແລ້ວຫວາ? ບໍ່ຮູ້. ເປັບຊີນ້ອຍ ນ້ຳແດງ ອັນນີ້ບໍ່ຟ້າວໄລ່ເນາະ ເພາະຍັງເຫຼືອຫຼາຍ. ຍັງເຫຼືອຢູ່ໜ້ອຍໜຶ່ງ ຖ້າເອົາມາຈຸກໃສ່ກັນ. ນ້ຳຕານເຈັດຖົງ ເຮັດນ້ຳ ຖົງຢາງອັນນີ້ຕຸ້ຍ. ໃສ ໃຫ້ຂ້ອຍອ່ານໄໝ? ໜັງສືເຈົ້າ ເຈົ້າບໍ່ໃຫ້ຂ້ອຍອ່ານນີ້ ເປັນບ້າຫວາ? ນ້ຳຕານເຮັດນ້ຳເຈັດຖົງ ແມ່ນໜັງສືເຈົ້ານີ້ນະ. ອັນນັ້ນຂອງຂ້ອຍ. ຖົງຢາງ ຖົງຢາງກະຕິກ 5,000. ຖົງຢາງນ້ອຍ 5,000. ເຈົ້າຂຽນເອົາທາງຂ້າງກ່ອນແມ່. ອໍ ມັນໄລ່. ອັນນີ້ຄືເຮົາມາໄລ່ເນາະທຸກຄົນເນາະ ກະວ່າຊິມ້ຽນຮ້ານມື້ນີ້ເລີຍແຫຼະ. ຕຳອັນນີ້ກະວ່າຊິໂພສ ບໍ່ມີໃຜໂພສຊ້ຳເນາະ ບໍ່ໄດ້ສົ່ງຈ້ອຍອະ ເມື່ອຍແດ່ ຜູ້ໃດກະໄດ້ເບິດແຮງ. ຄືຍັງບໍ່ອອກ ກະປັ່ນກັນກິນແລ້ວກະແລ້ວເນາະ ເຮັດອັນນ່າກິນນຳກັນເນາະ. ເສັ້ນໝີ່ນີ້ບໍ່ຫາ ບໍ່ໄດ້ເຈາະຫວາ ເຈາະຫວານີ້? ເຈາະໜ້ອຍໜຶ່ງ ກະເຈາະຕົວນັ້ນລະ ອັນບໍ່ມີຊື້. ຈົດເນາະ ແລ້ວຄ່ອຍແບ່ງກັນກິນເນາະ. ເຈາະ ເຮົາກະໄດ້ຈົດກໍ. ໂອ້ຍເນາະ ເມື່ອຍ. ເສັ້ນເຟີມາເຈາະ. ສົມນຳໜ້າ. ເອົາໄປໃຫ້ພໍ່ໝີ່ກິນ. ໄວໆ ໝົດຈັກຫໍ່? ສອງຫໍ່ ສອງຫໍ່ 10,000. ຄືໝົດໜ້ອຍ ເຂົາເຮັດຕຳໄວໆຫວາ? ແລ້ວກະມີອັນພວກນັ້ນມາສັ່ງ ມື້ນັ້ນລາວບໍ່ເອົາ ຈົນແກະລະ. ນ້ຳຕານຈັກຖົງເກາະ? ຍັງສອງຢູ່. ຍັງສອງ. 20,000 ສະແດງວ່າໂຕນີ້ບໍ່ມີ ເປັນກະທິ 20 ນ້ຳໃຈ 13 ຈອກຢາງ ຈອກຢາງ 25 50 2,000 ຂະໜົມເລ ຂະໜົມຫຍັງຈັກຖົງ? ຂ້ອຍຊິຊື້ນະ. ເບິດ ຕານ ໄປຕານ ເອົາເດີ ຕານ ໄປຕານ. ກະດຸກກິກລູກ ກະດຸກກິກເອີຍ. ເທົ່າໃດຂະໜົມເລ? ຮ້ອນເໝິດແຕ່ອັນດຽວເນາະ. ຮ້ອນ ໂອ້ ກັບອັນ ກັບຕົ້ມໃຫ້ນ້ຳຊາຖົງໜຶ່ງ ກັບສອງຖົງ. 6,000. ເປັນແຖວນີ້ຊິ ດຽວຊິໄປເລາະໃສ່ນີ້ທຸກຄົນ ໃຫ້ອຸຄຳຈົດລາຍລະອຽດທັງໝົດກ່ອນເນາະ. ສຸດທ້າຍລະໄດ້ລະລາຍແນວກິນທຸກຄົນເອີຍ ບໍ່ໄຫວ ບໍ່ໄຫວ. ຮະ? ສ່ວນຫຼາຍກະທະເລນີ້ແຫຼະມັນເສຍເງິນ ເນາະ ເສຍດາຍເນາະ ເສຍດາຍເງິນ. ມາ ເອົາມາຕຳອີ່ຫຍັງແລ້ວກະເຮັດກິນ ແລ້ວກະກິນເອງຕົວະ. ບໍ່ຕ້ອງໃສ່ກະໄດ້ ປີກຫັ້ນ ເຮົາກິນເອງ. ດຽວກິນຕຳທະເລທຸກຄົນ ຢາກກິນຕຳ ເພາະວ່ານ້ຳລາຍແຕກເລີຍ. ບ້ານນັກຊິງ. ໂອ້ໂຫ ເກືອບເຂົ້າ. ສຽດ ສຽດ. ມື້ສຸດທ້າຍລະ. ບໍ່ຮູ້ວ່າສະກໍເທົ່າໃດເລີຍຕອນນີ້ ດົນເຕີບລະ. ໄປກິນຕຳດີກວ່າ ເຮົາວັນນີ້ ກິນແຮງນີ້ໝາຍເຖິງປາແດກຫວາ? ກຸ້ງນີ້ຊິເປັນປາແດກແລ້ວເດ້. ກຸ້ງແດກຫວາ? ກຸ້ງແດກ. ສ່ວນເຂົ້າຈີ່ໄດ້ກິນຕຳກຸ້ງແດກ. ໄປເບິ່ງອັນນັ້ນກ່ອນເດີ ຫອມເປກ່ອນ. ຮະ? ໄປເບິ່ງຫອມເປມາໃສ່ກ່ອນ. ອີ່ຫຍັງແມງວັນມາຫຼາຍແທ້ວະມື້ນີ້ເນາະ. ລອງເບິ່ງດູກຸ້ງແດກນີ້. ອໍ ມັນກໍກິນໄດ້ຢູ່ ເຫັນວ່າກໍໄດ້. ມັນກໍແຊບໜ້ອຍໜຶ່ງເດ້ ມັນກໍຫວານໆຢູ່ເດ້. ຂະໜາດນັ້ນ ຕຳຕະໂລະກຸ້ງ. ເປີດອາລາດແລ້ວ. ເອົາແອນ ເຈົ້າກໍຊິເມືອມື້ນີ້ນະ. ຍັງບໍ່ໄດ້ນອນ ບັດນີ້ຍັງໄປຂາຍເຄື່ອງຕອນເຊົ້າ ເຂົ້າປຽກອີກ. ເປົ້າ ເປັນໃຫ້ເກັ່ງວ່າ. ເພິ່ນເມືອມື້ນີ້ເລີຍ. ໂລດຽວຊື້ໄປຕົ້ມກິນກໍໄດ້ດອກ ໂລດຽວຊື້ ແລ້ວເອົາໄປຕົ້ມກິນນີ້ແຫຼະ. ຮະ? ຍັງລະວະ? ຍັງແຕ່ເຄື່ອງຍັງບໍ່ໄດ້ສຽບຫັ້ນນະ ມັນຍັງໃນຖົງຢູ່. ຈັ່ງວ່າຊິສົ່ງຄືນໄດ້ປຸໄດ້ບໍ່ວະ? ລາວບໍ່ເອົາ. ເອີ ຖາມລາວເບິ່ງ. ບໍ່ເອົາກໍຖາມແອນເດ້. ເອົາລະບໍ່? ຍັງບໍ່ທັນໄດ້ສຽບອັນດຽວ ຍັງເປັນຖົງຢູ່. ກໍເປັນປາແດກເນາະ. ເສຍດາຍບີບໝາກນາວໃສ່ອີກໜຶ່ງ. ຕະໂລະກຸ້ງນີ້ຫວາ. ເປັນຢູ່ລະປາແດກອັນນັ້ນ ສາມແຜ່ນລະວະ. ຖ້າໝົດລະບາ. ເອີ ແຕ່ມັນກໍຫວານດີຢູ່ເດ້. ສູດນ້ຳບໍ່? ເອົາໃຫ້ຢູ່ສະຖານ. ກິນແຕ່ຕອນໄປທະເລເນາະ ກິນກຸ້ງກັບອັນຈົນບໍ່ຢາກເລີຍ. ເຫັນກຸ້ງຈົນວ່າບໍ່ຢາກ ແບບ ບໍ່ໄດ້ໄປສົ່ງຕິ ບໍ່ໄດ້ໄປສົ່ງຕິກເຂົາຫວາ? ສົ່ງຫຍັງ? ບໍ່ໄດ້ໄປສົ່ງຕິກກັບບັກໂຕນເຂົາຫວາ? ເຂົາຊິໄປວັງວຽງ. ເຂົາໄປສົ່ງ ເຈົ້າກັບໃຜອີກ? ໄປສົ່ງມື້ໃດ? ຊິໄປມື້ໃດ? ອື່ນຕິ. ໄປສົ່ງຢູ່ໃສ? ສົ່ງຢູ່ໃສ? ສົ່ງຢູ່ວັງວຽງ. ສົ່ງຢູ່ວຽງຫັ້ນເດ້. ບໍ່ໄດ້ໄປ. ບໍ່ໄດ້ໄປ ເອີ ແຮງວຽກຫຼາຍ. ຢາກໄປວ່າຕິ ຢາກໄປອັນ ໄປກິນອັນບຸບເຟ. ເອົາ ວັງວຽງມີງານເດີ. ໄປວ່າຕິ ມີບຸບເຟຮ້ານໜຶ່ງ ກໍຊິໃຫ້ເບິ່ງເດີ. ໄລ່ລຽບຮ້ອຍແລ້ວບໍ່? ນ້ຳຕານຈັກແກ້ວກໍຫ້າແກ້ວຫັ້ນນະ. ຫ້າແກ້ວທີ່ລູກຕານເອົາມາມື້ກີ້ນະ ແມ່ນມັນບໍ່ໄດ້ໃຊ້ ສອງ ສອງນີ້ສະແດງວ່າມັນໝົດໄປ ຍັງຕ້ອງຈ່າຍ 40 ພັນ ວ່າໝົດໄປ 10 ພັນ. ອັນນີ້ບໍ່ຕ້ອງໄລ່ຕົວນີ້. ໂຕຕົ້ນຕານໄປເອົາອັນຂຽນໃສ່ລະຕິ. ຮະ? ນີ້ແຫຼະ ນ້ຳປາຫ້າ ຊອດສີ່. ເອີ ແມ່ນລະ ຖືກລະ. ບໍ່ ຊິມີອັນໃດ ເບຍໂຕເອົາມາຕອນພີກໍໄດ້ຈົດຢູ່ຫວາ? ຈົດກໍ ຈົດ ຈົດໃຫ້ອີຈີເອົາໄປ. ຈົດແລ້ວໄດ້ອີຈີມັນກໍຍັງ ເອີ ແມ່ນ ແມ່ນກໍ ໄດ້ລົບອອກ ເບຍຮ້ານນະ. ເອີ ເອີ ຈີກໍເຄີຍ ຈີກໍໄດ້ເອົາມາສົ່ງຢູ່ຫວາ? ບໍ່ ບໍ່ໄດ້ສົ່ງ. ເຄີຍສົ່ງຢູ່ບ້ານບໍ່? ມັນບໍ່ໃຫ້ໄລ່ເງິນນີ້ເດ້. ໄລ່ລະ ເອົາເຮີເດ້ ຄ່ອຍໄລ່ຄືເກົ່າກັບຄ່ອຍວ່າຫັ້ນແຫຼະ ໄລ່ເທົ່ານັ້ນແຫຼະ. ມີແຕ່ລົບ ມີແຕ່ລົບອອກ ລົບອອກ. ເອົາເຄື່ອງດື່ມນີ້ໄລ່ນະ ດຽວນີ້ແກະ ນີ້ແຫຼະ ແກະເຮົາຈົດນີ້ນະເດ້ ແລ້ວກໍໄລ່ ຕົວນັ້ນຄືແພັກ ແລ້ວແກະກໍໄລ່ໄປປ່ອງເອົາ. ທິຊຊູກໍໝົດຫຼາຍເນາະ. ຕົວເປັນກ່ອງແລ້ວ ອັນອີດາວນີ້ມັນຈົ່ມຫາທິຊຊູຢູ່ຫັ້ນ ເຮົາຮູ້ສຶກວ່າໝົດຫຼາຍ. ເປີດອັດລາດແລ້ວມື້ນີ້. ເຮົາຊິເປີດແລ້ວເດ້. ອຸ້ຍ ໃຜຢູ່ຮອດແລງເລີຍເນາະ ແບບກັບຮຽນມື້ນີ້ ເຮົາກໍມ້ຽນສ່ຳໃດໄດ້ກໍມ້ຽນໂຕ ເກັບນ້ຳເກັບຫຍັງຂຶ້ນລົດ. ເຂົາເມືອໝົດແລ້ວບໍ່ເລີຍ. ພວກອັນເຕະບານແຕ່ລະປີເຂົາກໍບໍ່ກິນຫວາ? ແຕ່ລະປີນີ້ແມ່ນມື້ຈົບນີ້ເຮັດອັນນີ້ ແມ່ນບໍ່? ເຂົາເຮັດອັນນີ້ເຂົາກໍໄປລຸ່ມພຸ້ນໝົດເດ້ ເຂົາໄປລຸ່ມພຸ້ນໝົດ. ມັນຈະໄດ້ເຂົາກໍມາປະກາດອັນນັ້ນລະບໍ່? ເຂົາໄປ ເຂົາປະກາດມື້ຄືນນີ້ເດ້ ເຂົາປະກາດ ປະກາດຈັ່ງໃດ ຕູ້ເຂົາຈົນເອົາໄປເບິດລະ. ໝໍ້ລະມັນກໍໝໍ້ຢູ່ນີ້ເລີຍວ່າຕິ. ແລ້ວຄັນເຂົາກິນເບຍເຂົາບໍ່ເຂົ້າຄາຣາໂອເກະ. ແມ່ນ ງານຄືຊິແມ່ນຢູ່ຄາຣາໂອເກະ ຄັນຢູ່ກໍໄດ້ຂາຍຕອນເຂົາອອກມາ. ຄືປີໜ້ານີ້ເວົ້າແທ້ເດ້ ທຳເລເທິງກໍຊິບໍ່ເອົາ ທຳເລລຸ່ມກໍຊິບໍ່ເອົາ ໄປເປີດຂ້າງຮ້ານອີກິກ ຂ້າງຮ້ານອີນົກ. ເອີ ບໍ່ໃຫ້ຂາຍ. ບໍ່ ເວົ້າຫຍອກຊື່. ໂອ້ ຄັນມີຢູ່ຫັ້ນເຂົາກໍຢາກໄປແຫຼະເນາະ. ເຈົ້າບໍ່ໄດ້ເສຍຄ່າເດີນ. ເດັກແກັດນ້ອຍລົບອອກແຕ່ເອົາແພັກດຽວເດີ ອັນນີ້ລົບຕົວນີ້ອອກເລີຍ. ດຽວເອົານ້ຳມັນຍັງຂຶ້ນເລີຍທຸກຄົນ ມັນເຊີນລະ ຂົນມາລະ ຂົນກັບພ້ອມ. ເອົາ 24 ລົບ 6 ເອົາ 24 ລົບ ສະແດງວ່າໄດ້ຂາຍໄດ້ 20 ຕຸກ 20 ຕຸກ ໃຫ້ໄດ້ຂາຍຕອນເດິກຢູ່ແລ້ວ ເມື່ອວານ ຂາຍຕອນເດິກ. ແປນເລີຍ. ຄິດວ່າອັນ ຄິດວ່າສ່ວນທີ່ເຫຼືອ ບ້າວະ. ຄ່າເຄື່ອງຖືກ 25 ລ້ານປາຍແມ່ນບໍ່? ເຄື່ອງໃຜ ເຄື່ອງເຮົາອະ? ບວກໝົດ ເຄື່ອງເຮົາຖືກ 8 ລ້ານປາຍ. ອັນບວກຂອງແມ່ກອງເດ້ລະວະ? ແມ່ກອງໝົດແລ້ວ ລວມໝົດແລ້ວ ໄອ້ປູ້ທັງອັນເດີ. ອັນນີ້ຍັງອັນບໍ່ໄດ້ລວມໂຕທີ່ເຮົາຈ່າຍອອກໄປເດ້ເນາະ ທີ່ເຮົາຈ່າຍເງິນສົດຫັ້ນນະ. ລວມແລ້ວ. ຈ່າຍເງິນສົດຫັ້ນເດ້. ເອີ ລວມໝົດແລ້ວນະ. ບໍ່ ແບບວ່າເຮົາເອົາເງິນຮ້ານຊື້ຫັ້ນນະ. ຄ່າເຄື່ອງ ບໍ່ ອັນນັ້ນບໍ່ລວມ. ຄ່າເຄື່ອງ 1000 ຢູໂຣ. ຄັນວ່າລວມໂຕນັ້ນອີກກໍ 30 ປາຍ. 1000 ຢູໂຣ. ນີ້ ອັນນີ້ຜູ້ໃດອອກມາ ຜູ້ໃດອອກມາ ເຮົາກໍອອກເດ້. ມາ ເອົາເງິນມານັບບາດນີ້ນະ. ໂອ້ຍ ຢາກກິນນ້ຳເດ້ ຄໍຈົນແຫ້ງເລີຍ. ປາດທິໂດ. ອ້າວ ໄປເຂົ້າຫ້ອງນ້ຳ ບໍ່ໃຊ່ລະກິກ ບໍລິການຫ້ອງນ້ຳ ເອົາໄວ້ປີໜ້າເດ້. ເອີ ເຂົາໃຫ້ຊື້ໃໝ່. ບໍ່ຮອດຊ່ຳຕານີ້ ຜູ້ 2-3 ລ້ານນະ. ບໍ່ຮອດຊ່ຳ. ປ້າ ຕັດພາບມາທີ່ຕອນແລງ ເລີກກໍໄດ້ນີ້ທຸກຄົນ ເລີກຮ້ານລະ. ລືມເຮັດອັນນີ້ຂອງໃຜຂອງຕັ້ງເລີຍ. ມາເກັບເງິນຫາ ເອີ ບໍ່ແມ່ນ ມານັບເງິນ. ໂອ້ຍ ເບື່ອນ້ຳປາເດ້ເນາະ. ຕ້ອງນັບເທົ່າມື້ນີ້ນະ. ມື້ນີ້ມີເງິນທອນ ເຮົາເອົາແບ່ງໄວ້. ມື້ນີ້ກໍໄດ້ຢູ່ເດີ ເຫັນວ່າກໍໄດ້. ແຕ່ຕົ້ຍຄິດວ່າຊິໄດ້ເທົ່າໃດ? ຮະ? ມື້ນີ້ນີ້ຫວາ ຫຼືວ່າທັງໝົດ? ໝົດເລີຍ. ໂອ້ ໄດ້ຜູ້ລະ 3 ລ້ານກໍບຸນລະ. ບໍ່ຮອດ ບໍ່ໄດ້ຮອດ. ບຸນກໍຍັງວ່າ ບໍ່ໄດ້ຮອດຜູ້ 3 ລ້ານຊ້ຳນະ ບໍ່ໄດ້ຮອດຜູ້ລະລ້ານຊ້ຳນະ. ວ່າຊະລະນ້ອງຕື່ນໄດ໋. ແທ້ກໍ ເອົາກະແທ້ ເອົາກຳລັງ ວ່າຊະລະນ້ອງຕື່ນໄດ໋. ສ່ຳນີ້ແທ້ແຫຼະ. ຕື່ນແລ້ວຈຶ່ງ ແທ້ກວ່າເລີຍ. ໄອ້ໄດ້ຫຼາຍຕິອ້າຍ? ສ່ຳກັນນັ້ນແຫຼະ. ຫື? ຄືກັນນັ້ນແຫຼະ. ຊິບໍ່ໄດ້ສົມຊື່ແລ້ວກໍຊິໄດ້ປະມານລ້ານ 2 ລ້ານປາຍນີ້ແຫຼະ. ພໍຢາກຕາຍເຮັດວ່າເນາະ. ເຮັດວຽກຊິລົ້ມຊິຕາຍ. ເຮັດວຽກຊິລົ້ມຊິຕາຍ. ໂອ້ຍ ເພື່ອນຊິໄດ້ຫຼາຍຕິ. ອັນນັ້ນເອຕິກແລ້ວ ແລ້ວເຂົ້າກຸ້ງໄກ່ ເອົາເງິນ ເອີ ໄປ ເອົາອັນນະ ເອົາເງິນທັງໝົດນີ້ໄປເດີມພັນໂຕດຽວລະກັບ ເອົາລົງປາທອງ. ແບບບໍ່ເຫຼືອຫຍັງເລີຍ ເນາະ ລົງທຶນບາດດຽວເນາະ. ເອີ ໄດ້ກໍໄດ້ 3 ລ້ານ 23 ນີ້ນະ. ເອີ ເພາະວ່າເຮົາບໍ່ໄດ້ເປັນ ຄືເວົ້າໃຫ້ໝູ່ເດ້ ບໍ່ເປັນຂາປະຈຳກໍໄດ້ເດີ ເພາະວ່າເປັນເງິນປົກກະຕິ. ເງິນໂອນເຮົາໄລ່ 9 ລ້ານນັ້ນຊະ. ຈົກງວດເອົາຢູ່ຫັ້ນນະ. ມາ ເອົາ ນີ້ນະ ເອົາແລ້ວມາດູ. ມີແຕ່ຢູ່ໂທລະສັບອະ. ໂທລະສັບມາ. ບໍ່ມີໂທລະສັບ ຖ່າຍຄລິບໄປເລີຍ. ອ້າວ ຕາມຊັບ. ມາເບິ່ງທຸກຄົນຊິໄດ້ເທົ່າໃດ. ກຳລັງມຽນ. ໂອ້ ພໍຢາກຕາຍເດ້. ມີຊື່ຫວາ? ເອີ 9,800,031 ລົບ 65 ເອົາເງິນໃນບັນຊີເອື້ອຍມີ 65 ພັນ ໄດ້ຢູ່ 9,766,000. ຈົດໄວ້ກ່ອນ ຈົດໄວ້ກ່ອນ. 9 ລ້ານ ເງິນໂອນເນາະ. ເອີ ໂອ້ ບໍ່ຮອດ 10 ເສຍເນາະ. ເອີ ເຮັດຮອດ 10 ໃຫ້ກໍບໍ່ໄດ້ເນາະ. ເຮົາກໍຊື້ເຄື່ອງຊື້ຂອງຕະຫຼອດເດ້. ເຄື່ອງຂອງເຮົາຫຍັງ ຢ້ານຄ້າຂາຍປີ້ງຂາຍເປິງພຸ້ນນະເນາະ. ເຂົາເຈົ້າເຕະບານແລ້ວ ເຂົາເຈົ້າກໍຊິເມືອເລີຍຫວາ ເຂົາເຈົ້າບໍ່ແວະກິນເລີຍຫວາ. ໂອ້ ຄາຣາໂອເກະພຸ້ນໄປກິນນະ. ໂອ້ ຄາຣາໂອເກະນີ້ເຕັມອີກແລ້ວເນາະ. 20 ລ້ານ. ອັນນີ້ນີ້ຕັບລະ 10 ລ້ານຕິນີ້. ຕັບລະ 10 ລ້ານ. 20 ອັນນີ້ນະ 21 22 23 23 ລ້ານລະ. ໂອ້ເນາະ ປາກອັນນີ້. ປາໂທ້ ຕາຍ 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 ຕາຍຄັກ ຍັບເຍີນ ຕາຍແອແລະ. 23 ລ້ານ. ຄ່າແຮງຈັກມື້ກໍ 15 16 17 18 19 20 21 22 23 24 10 ມື້. ຕາຍ ຕາຍອີ່ຕົນແທ້ເດ້. ຄ່າແຮງ 10 ມື້. 23 ລ້ານ ຂຽນອັນນີ້ເນາະ. ອັນນີ້ 70 ບວກເອົາເດີ ອັນນີ້ 100,000 100,000 78 ພັນ ບວກເອົາເດີ. ໂອ້ຍ 78 ພັນ 78 ບວກໄດ້ອີກ. ໝົດແລ້ວ. ໝົດແລ້ວຫວາ ບວກໃຫ້ 9,700,000. ເອີ ລຸ້ນ. ເອົາ ເລກທີ່ອອກ ເລກທີ່ອອກ. ລຸ້ນເດ້ ເອີ ອອກເລກ 32 ລ້ານ. ເກືອບ 33 ເນາະ. ເງິນສົດແມ່ເຮົາເດີເກາະ ຊາວເຮົາເດີເກາະ. ຈະຈົດອື່ນ 23 ຈະຈົດໄວ້ ມື້ ກີ້ກໍລືມໄປບວກໄປໝົດເລີຍ. ເອົາຕົວນີ້ລົບເງິນອັນນັ້ນເດ້ ເອົາເງິນຕົວນີ້ລົບອັນນັ້ນແມ່ ເຈົ້າຂຽນທັງເງິນທັງໝົດກ່ອນ ແລ້ວມາລົບເກົ້າເງິນ ລົບເງິນໂອນນີ້ 23,900,044. 23 ລ້ານກັບ 178 ພັນ. ເບິ່ງເດີ 32 9 4 ລົບໃຫ້ 9,766,000 ເທົ່າກັບ 178,000. ໂອ້ຍ ພໍຢາກຕາຍເນາະ. ມາລົບໃຫ້ 32 ລ້ານ 900,000. ໂອ້ ໄດ້ຜູ້ລະ 3 ລ້ານປາຍ. ໄດ້ເທົ່າໃດ ໄດ້ເທົ່າໃດ? ເອົາ ຍັງຕິ ອັນນີ້ແບບເງິນທີ່ກຳໄລນີ້ຫວາ? ແມ່ນຢູ່ຫວາອູ? ເອົ້າ ໄດ້ຄົນລະ 3 ລ້ານປາຍ. ເງິນໂຕນີ້ ເອີ ບ້າ ເອົາ ມົ້ວເຈົ້າ ເອົາ 32 ບໍ່ແມ່ນ 32 944 ລົບ ເອີຍ ລົບ 25 5 68. ໂອ້ຍ ລຸ້ນເດ້ ລຸ້ນເດ້. ເອົາກັບ ແຕ້ວ 7 ລ້ານ ໄດ້ຜູ້ 2 ລ້ານ. ຕາຍຄັກ ໄປຂາຍໂຕະຫີນເອົາຄືເກົ່າບໍ່? ໄດ້ຄົນລະ 2 ລ້ານ 4 ຄົນລະ 2 ລ້ານ 4 ແສນ 53 ພັນ. ພໍຢາກຕາຍ ໂອ້ຍ ພໍຢາກຕາຍແທ້ວະ. ໄປ ແຍກເງິນໄປໃຊ້ໜີ້ກ່ອນ. ເປັນໄຂ້ເອົາແທ້ເອົາວ່າ ເປັນຫວັດເອົາແທ້ເອົາວ່າ. ໄອ້ປູນີ້ 11 ລ້ານເດີ 11 ລ້ານ 4 ແສນ. ແບ່ງອັນໃສ່ເມັດກອງເລີຍ. ແບ່ງ ເອື້ອຍຊິແບ່ງເດີ ນີ້ເດີ ເອື້ອຍຊິແບ່ງເດີ. ປີໜ້າບອກເລີຍວ່າເຮົາຊິພະຍາຍາມ ບໍ່ ເຮົາຊິພະຍາຍາມກຣີດຢາງໃຫ້ໂຕະຫີນ. ເຮັດໂຕະຫີນກຣີດຢາງດີແລ້ວນະ. ເອີ ນັບເງິນ 11 ລ້ານນີ້ຄົບບໍ່? ນັບເງິນ 11 ລ້ານ. ບໍ່ຢາກນັບ. ນັບແມ່. ນັບໂລດ ບໍ່ແມ່ນເງິນຂ້ອຍ. 11 ລ້ານ 4 ແສນ. ເອີ ຄົບແລ້ວ. ໂອ້ ພໍຢາກຕາຍໄປເດີທຸກຄົນ. ຄັນໃຜຢາກສະໜັບສະໜູນພໍ່ຄ້າຕາດຳ ຂະໜາດມີເງິນສະໜັບສະໜູນ ພໍຢາກຕາຍ. ເອີ ປານນັ້ນມີເງິນຂອງພໍ່ທອງດີເດ້ນະ. 4 ລ້ານ 4 ລ້ານ 63 ເນາະ 463,000. ຄັນວ່າບໍ່ມີເງິນນະ ເຂົາກໍໄດ້ແຕ່ 3 4 ລ້ານ ເອີຍ 4 ລ້ານປາຍ. ໄດ້ຜູ້ລະລ້ານປາຍ ຕິກເອີຍ. ອ່ະ ນີ້ເດີ ອັນນີ້ຄ່າເຄື່ອງໄອ້ປຸ ອ່ະ. ໃຜຊິນັບກໍນັບເດີ ຂ້ອຍບໍ່ນັບລະ. ຄ່າເຄື່ອງໄອ້ປຸ ບໍ່ນັບລະ ບໍ່ມີກຳລັງໃຈ. ເດີ ອັນນີ້ຄ່າເຄື່ອງໄອ້ປຸເດີ ຜູ້ດຽວເດີ ຄ່າເຄື່ອງໄອ້ປຸເດີ. ແລ້ວເງິນ ອັນນີ້ແມ່ນກຳໄລ. ໄປຕານຄົນເຄື່ອງ ບໍ່ມີຫຍັງໜ້າສົນໃຈແລ້ວວະ. ອັນນີ້ລະແມ່ນ ອັນນີ້ລະແມ່ນ ອັນນີ້ປາແດກຍັງບໍ່ໄດ້ໄລ່ໃສ່ນີ້. ເອີ ປາແດກ ເອີ ລົບ ຄ່າເປັບຊີ ຄ່ານ້ຳດື່ມກີ້ເດ້ ຄືຄ່າເປັບຊີເດ້ ໄລ່ເລາະ. ຄ່າເປັບຊີຍັງບໍ່ໄລ່ ຄ່າເປັບຊີຮ້ານເຮົານະ ຍັງບໍ່ໄລ່ເລີຍ ຄ່າໂຕນີ້ ເປັບຊີໂຕນີ້ກໍໄດ້. ເອີ ໄລ່ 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 ໄລ່. ອັນນີ້ແມ່ນເງິນມັດ ລົບແພັກເອົາ. ທີ່ຢາກອັນນີ້ລະລ້ານລະ. ອັນເດີ ອັນນີ້ແມ່ນເງິນມັດຈຳ 2 ລ້ານເດີ. 10 ມື 10 ລ້ານ. ອັນນີ້ແມ່ນເງິນມັດຈຳ 2 ລ້ານເດີ. ເອີ ມັດຈຳ 2 ລ້ານ. ໂຕຮີດກໍດີແລ້ວນະ. ແມ່ກອງ ກອງ 651,000. 600,000. ຄັນໄດ້ຄົນລະເທົ່ານີ້ໃຄເດ້ເນາະ. ນີ້ນະ ນີ້ບອກອັນນີ້ ອັນນະ ນ້ຳມັນລົດຮຸ່ນໃດຂ້ອຍໄດ້ 200,000. 51. ເອີ ໂຕໄດ້ ເຕີມສອງເທື່ອແລ້ວເດ້. ໂອ້ ຂໍ 200,000 ໄດ້ 2,000. ໂອ້ຍ ພໍຢາກຕາຍ. ມັດຫົວມັນເອົາບໍ່? ເຊົາ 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 ເຊົາເລີຍ. ແຕ່ທີ່ຈິງເຂົາເຮັດ ຄັນສົມມຸດໄດ້ເຮັດຟາກນັ້ນຫັ້ນນະລະ ໄດ້ເຮັດດີໆຫັ້ນນະ ລາວວາງແຜນດີໆ ບໍ່ຕ້ອງເອົາເຄື່ອງຫຼາຍ ຄ່ອຍໆເອົາຫັ້ນນະ. ເອີ ມັນຊິເຫັນຢູ່. ຄັນບໍ່ ຄັນເຄື່ອງເຮົາກໍຍັງຫຼາຍ ຄັນວ່າເຮົາກໍໄດ້ຫຼາຍ ເຄື່ອງເຮົາຍັງຫຼາຍ. ດຽວອັນນີ້ເຮົາສະຫຼຸບກັນກ່ອນລະ ສ່ວນທີ່ເຫຼືອຈັ່ງວ່າ. ອອກມື້ຊື້ເຄື່ອງນັ້ນ 1,374,000. ໂອ້ ຕິກໄດ້ເງິນຫຼາຍກວ່າໝູ່ຕົວນີ້. ເອົາແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອ້ ຄືເຈັບທ້ອງແທ້ຊັ້ນນະ. ແປດ ເກົ້າ ສິບ. ມີຫຍັງເຈັບຂີ້ວະ? 300,000. ໂອ້ ໄປແກະອອກໃສ່ບັດນີ້. ຮະ? ເອົ້າ ແກະລະແມ່ ຂອງແມ່ກອງ. ໂອ້ ເຊັງຈັດ. ອັນນີ້ເງິນຈາກຄູຕິກ ເງິນນັ້ນຕອນເຮົາຊື້ເຄື່ອງຫັ້ນນະ ເງິນທຶນ ເງິນທຶນ. ເຈັບເສັ້ນເດ້. ອັນນີ້ເງິນມີນາອອກ 50. ອໍ ມີນາອອກ 50 ພຸ້ນນະ. ອໍ ໄປອູ້ອອກ 1,250,000. ລົບໂຕນັ້ນລະວ່າ 2 ລ້ານ ເອີ ໂຕນີ້ລະ. 1,250,000 ໂອເຄ. ນາງສວຍ 180,000. ອັນນີ້ຂອງເຈົ້າຫວາ? ເອົາມ້ຽນໂລດ ມັນຈຶ່ງບໍ່ຫຍຸ້ງ. ໂອ້ ກະຟ້າວແມ່. ເອົາວາງໄວ້ ວາງໄວ້ ມັນກະບໍ່ຮູ້ກອງໃດເປັນກອງໃດຕົວະ. ປ່ຽນປັນພູດແລ້ວວະນີ້. ປ້າອູ້ໄປເລີຍນະ ວ່າເງິນມັດຈຳເດ້. ພູດນີ້ເດ້ ໂອ້ຍ ພູດກຳໄລໄດ້ນີ້ແຫຼະ. ເອີ ຂອງອູ້ພຸ້ນຫວາ. ຄ່າມັດຈຳເດ້. ນາງສວຍ ໂຕະສີ່ຊຸດ 180,000 45. ນາງຈຳປີໂຕະໜຶ່ງຊຸດ ເຄື່ອງຮ້ານ 8,600,000. ໂອ້. ໃສ່ລະເງິນໄປໃສເບິດລະ? ເອີ ແມ່ນ. ອ່ະ ດຽວເອື້ອຍຊິເອົາ ເອື້ອຍຊິໂອນອອກ 8,600,000 ແລ້ວອັນນີ້ກໍເປັນເງິນອັນນັ້ນເລີຍ. ເອີ ແລ້ວກໍຈົ່ງໄວ້ເຕະ ເດີ ເບິ່ງເດີ ໂອ້ຍ ນ້ອງເງິນຫຼາຍຈົນບໍ່ຮູ້ຊິອັນປັນກັນເນາະ. ໃຫ້ເຮົາເບິດຊະ ໃຫ້ເຮົາ ໂອ້ຍ ເມື່ອຍເດ້ເນາະ. ຕອນນັ້ນເງິນໄລ່ຄືວ່າຕື່ນຕາຢູ່ ມັນໄລ່ເງິນມາຄືວຽກ ເຈົ້າໄດ້ເອົາ. ໂອ້ຍ ຄືຢາກກໍມີລະລ້ານເລີຍຕິ ດີແລ້ວກໍໃຫ້ໂຕຫີນກໍຊຸດລະລ້ານຊ້ຳ. ເອີ ໄດ້ຮັບເງິນແບບນີ້ນະ 30 ເດັດໂພດຂາຍ 10 ມື້ໄດ້ຈັກຊຸດນີ້? ໂອ້ 10 ມື້ ຫ້ວຍ ມັນກໍໄດ້ບັກຫຼາຍຊຸດເນາະ 10 ມື້. ໂທ້ ມັນແມ່ນຢູ່ບໍ່ນີ້? ເອົາໄປເຮັດ ເອີ ຊິໂອນອອກ. ເຮົາກໍຢ່າງໜ້ອຍເຮົາກໍຮູ້ແລ້ວມັນເປັນຈັ່ງໃດ. ເອີ ໂອນອອກເດີ ປະສົບການວະ. ເອີ 8,600,000 ເດີ. ໂອນໃຫ້ໃຜ? ບໍ່ເຮັດເຮົາກໍບໍ່ຮູ້ເນາະ ວ່າເຮົາຊິໄດ້ ປະສົບການ ຊິໄດ້ປະສົບການ ວ່າເຮົາຊິໄດ້ຄົນລະລ້ານ ໄດ້ປະສົບການດີ. ໂອ້ ເຊັງ. ໄປດູໄດ້ຜູ້ເທົ່າໃດເກາະ? ໄດ້ຜູ້ລະ 20 ປາຍລ້ານ 23 ລ້ານປາຍ. ໄດ້ຜູ້ 2,356,000. ໄປ ແຍກຍ້າຍ ແຍກຍ້າຍ ພໍລະ. ຫານ 10 ມື້ແລ້ວຖືກຜູ້ ໄດ້ເງິນຜູ້ລະ 235,000 ຕໍ່ມື້ ຕໍ່ມື້. ມັນໃຜຊິລ້າງຖ້ວຍນີ້ ເອົ້າ? 10 ມື້ ໃຜຊິລ້າງຖ້ວຍນີ້? ໂອ້ ຂໍຄ່ານ້ຳມັນລົດແດ່. ມື້ແລງກໍຊິເຮີ ບືນລົດບືນໄປບືນມາຈົນເກືອບຕາຍ. ໂອ້ຍ ໄປໄປ ແຍກຍ້າຍ ແຍກຍ້າຍ. ຮະ ເອີ ໄປເຈີກັນຄລິບໜ້າທຸກຄົນ. ຍັບເຍີນເນາະ 2 ລ້ານ ໄດ້ຜູ້ລະ 100 ຫຼຽນ ເຮັດ 10 ມື້ ພໍຢາກຕາຍ ພໍຢາກຕາຍອີ່ຫຼີ.